ສະບາຍດີ ສະບາຍດີຕອນເຊົ້າໆ ພີ່ນ້ອງ. ນີ້ກະມາຕາມຫຼັງນາຍພານ ມານັ່ງກົກໄມ້ໄຮ່ພີ່ນ້ອງ. ດຽວນີ້ກະນາຍພານກະຍິງຕົກໂຕໜຶ່ງແລ້ວເນາະ ຕົກຢູ່ທາງຂ້າງຫັ້ນ ແລ້ວກະຊິໄປເກັບເອົາພີ່ນ້ອງ. ເພິ່ນຍິງຕົກແລ້ວພີ່ນ້ອງ ຫາລອງເກັບກ່ອນ. ຕົກຢູ່ແຖວໆນີ້ລະ. ຕົກຢູ່ບ່ອນໃດເດ? ບໍ່ເຫັນມັນແລ້ວ. ວ້າ ຕົກໄປ ເຫັນແລ້ວພີ່ນ້ອງ. ວ້າຍ ຕົກຢູ່ບ່ອນນີ້ ເກືອບບໍ່ເຫັນ ເກືອບມາມັນບໍ່ເຫັນ. ໝານຂະໜາດ ຊິເບິ່ງໄດ້ບາດ ໝານ ໝານ ໝານ. ແລ້ວນີ້ກະໝານໂຕໜຶ່ງແລ້ວພີ່ນ້ອງ ຍັງໂຕໜຶ່ງອີກ ກົບຫຼັງ ຍິງຢູ່ເທິງ ຈັກໜ້ອຍກະຢູ່ເທິງພຸ້ນເດ້. ຕົ້ນໄມ້ສູງອີ່ຫຼີພີ່ນ້ອງ. ມັນເລັກລົງ. ມັນເລລົງມາແລ້ວພີ່ນ້ອງ ສູງອີ່ຫຼີ. ນີ້ກະເຮົາຊິກັບເມືອບ່ອນບາດນີ້ ກັບມາກ່ອນນາຍພານ ນາຍພານເພິ່ນຍັງຊິໄປຕໍ່ ແລ້ວເຮົາຊິກັບມາກ່ອນ ກະຊິເມືອບ່ອນກ່ອນນາຍພານພີ່ນ້ອງ. ບາດນີ້ກະເຮົາກະກັບເມືອບ່ອນບາດນີ້ ກັບເມືອບ່ອນນອນ. ອັນນ່າ ນາຍພານເພິ່ນກະໄປຕໍ່ ເພິ່ນຊິໄປລັດເອົາໝູປ່າ ຢູ່ຟາກອັນຈອມພູ ຟາກພຸ້ນ ຟາກຫ້ວຍ. ແຕ່ສ່ວນບ່າວທະແລງກະຊິກັບມາບ່ອນກ່ອນ ເພາະວ່າມັນໄກອີ່ຫຼີນະ ບ່າວທະແລງໄປບໍ່ໄດ້ນະ ໄກ ໄກແຮງອີ່ຫຼີ ບ່ອນທີ່ນາຍພານໄປລັດອັນໝູປ່ານະ. ນີ້ກະມາຮອດບ່ອນນອນຫັ້ນເລີຍ. ໂອ້ ບ່າວຕົ້ນມາແຕ່ໄປການມື້ຄືນ ຕັ້ງແຕ່ 5 ໂມງເຊົ້າເພິ່ນມາ ນອນບໍ່ທັນຕື່ນຊ້ຳ. ຈັ່ງໃດບ່າວຕົ້ນ ເມື່ອຍແຮງບໍ່ມື້ຄືນໄປການ? ໂອ້ຍ ເສຍຍ່າງໄກແດ່ ແລ້ວກໍໄປກໍບໍ່ໄດ້. ໂອ້ ເພິ່ນໄປການຈົນ 5 ໂມງເຊົ້າເລີຍເພິ່ນມານະ ໄປໝົດຄືນເລີຍ ບໍ່ໄດ້ນອນ ກໍເລີຍວ່ານອນພັກຜ່ອນ. ນີ້ກໍບ່ອນຢູ່ບ່ອນນອນເຮົາພີ່ນ້ອງ. ນີ້ກໍຜົນງານໄປກັບນາຍພານ ໝານໂຕໜຶ່ງພີ່ນ້ອງ ໝານໂຕໜຶ່ງ. ໂອ້ ເຂົ້າມາຫຼາຍຢູ່ ບໍ່ທັນມັນ. ຕົ້ນໝາກໄຮຫັ້ນກໍສູງອີ່ຫຼີພີ່ນ້ອງເອີຍ. ບ່ອນຢູ່ບ່ອນນອນເຮົາມື້ຄືນ ນີ້ກະເປຂອງບ່າວຜູ້ໄທ ເປຂອງບ່າວຕົ້ນ ນີ້ກະເປຂອງນາຍພານສີ. ປາດ ມາຝັ່ງນີ້ກະເປຂອງນາຍພານເຕີງ ສ່ວນເປຂອງບ່າວທະແລງນັ້ນ ບ່າວທະແລງມື້ຄືນນີ້ນອນຫ່າງໄກໝູ່ພີ່ນ້ອງເອີຍ ນອນໄກອີ່ຫຼີ ໄກຈາກໝູ່. ອີ ບ່າວທະແລງນອນຜູ້ດຽວໄກໆໝູ່ໂລດ ນອນໄກຫ້ວຍ. ນີ້ກະຕົ້ມນ້ຳ ວ່າຊິກິນກາເຟກ່ອນພີ່ນ້ອງເອີຍ ແລ້ວກະຊິລ້າງຖ້ວຍລ້າງບ່ວງ ແລ້ວກະໜຶ້ງເຂົ້າ. ກາເຟກະຮ້ອນໆ ໂອ້ ຫອມຄັກ. ກິນໃສ່ຖ້ວຍໂລດພີ່ນ້ອງເອີຍ ມື້ນີ້. ກິນໃສ່ ເຮົາກໍໃສ່ກະປ໋ອງກະທິງແດງນີ້. ໂອ້ ແບບຄັກອີ່ຫຼີ ບໍ່ໄດ້ຕິດກາເຟ ຈ່າຍສົດ. ຖ້າຕິດນີ້ເຂົາບໍ່ໃຫ້ເດ້. ຍາກອີ່ຫຼີສະໄໝນີ້. ເມື່ອຍ ບ່າວຕົ້ນເບິ້ນສອງເລີຍກາເຟ. ໂອ້ຍ ຈອກໜຶ່ງ ຊອງໜຶ່ງກໍບໍ່ໄຫວແລ້ວຄັບ. ລຸກມາກະ ລຸກມາແຕ່ນອນກະໄປເລີຍໄດ໋ ໄປແຕ່ເຊົ້າເລີຍໄດ໋. ບໍ່ ໄປກັບນາຍພານແຕ່ເຊົ້າເລີຍ. ນີ້ແຫຼະຫາຢູ່ຫາກິນແມ່ນບໍ່? ເທື່ອໄດ້ເທື່ອບໍ່ໄດ້ ເຮົາບໍ່ໄດ້ອັນນັ້ນດອກ ບັນຫາດອກ. ໄດ້ກໍກິນ ບໍ່ໄດ້ກໍຢ່າ ບໍ່ໄດ້ກໍເຮົາກິນຜັກກິນແຈ່ວພີ່ນ້ອງເອີຍ. ໄດ້ຫຼາຍກໍ ໄດ້ຫຼາຍແລ້ວຈະຄ່ອຍແບ່ງເມືອເຮືອນໃຫ້ເມຍໃຫ້ລູກ. ໄດ້ຫຼາຍກໍເອົາເມືອເຮືອນແດ່. ອັນນີ້ເຮັດຈັ່ງໃດ ພໍດີໄດ້ກິນຢູ່ປ່າຊື່ໆ. ລ້າງຖ້ວຍກ່ອນພີ່ນ້ອງເອີຍ ລ້າງຖ້ວຍລ້າງໂອ່ງ ແບບທຳມະຊາດ ທຳມະຊາດເຮົານີ້ແຫຼ້ວ. ບໍ່ມີນ້ຳສະໄລຢູ່ໃນປ່ານະ ກະໃຊ້ນ້ຳສະໄລທຳມະຊາດຄືເກົ່າຫັ້ນແຫຼະພີ່ນ້ອງເອີຍ ຄືເກົ່າຄືເດີມ. ອໍ ນ້ຳແຫ້ງເວີຍ ນ້ຳແບບເກົ່າຫັ້ນແຫຼ້ວ. ເວລາເຮົາລ້າງຖ້ວຍຢູ່ປ່ານະພີ່ນ້ອງເອີຍ ກໍຕ້ອງເອົາຂີ້ຊາຍໃສ່ ຈະກ້ຽງ ແບບເປັນນ້ຳສະໄລທຳມະຊາດຫັ້ນນະ ເຮົາຕ້ອງໃສ່ຂີ້ຊາຍ ກ້ຽງເລີຍນີ້ ບໍ່ເຫຼືອຫຍັງເລີຍ. ນີ້ ນ້ຳເຮົາກໍຟົດແລ້ວບັດນີ້ ນ້ຳກິນຍາມນີ້ເຮົາຕ້ອງໄດ້ຕົ້ມພີ່ນ້ອງເອີຍ ຖ້າບໍ່ຕົ້ມນີ້ກິນຈະເຈັບທ້ອງ ໃບໄມ້ຫຼົ່ນເດ້ຊ່ວງນີ້. ແນ່ ນາຍພານເພິ່ນກໍມາແລ້ວນີ້ ມາສອງຄົນນະ ຍັງແຕ່ນາຍພານເຕີງບໍ່ທັນມາ ຜົນງານເພິ່ນ ເນາະ ໄດ້ໄປແລ້ວເນາະ. ໂອ້ ໝານອີ່ຫຼີ ໄດ້ຫຼາຍອີ່ຫຼີ ຂະໜາດພາດຫຼາຍ ພາດຫຼາຍອີ່ຫຼີ ພາດງົວພາດ. ເດ້ ນາຍພານມາເລີຍ ເພິ່ນໄປນຳໝູ່ມື້ເຊົ້ານີ້ ບໍ່ໂຊກ ຍັງບໍ່ທັນ ມັນແຈ້ງກ່ອນ ຄວາມນີ້ຄືເກົ່າ ແຈ້ງມີໄປແຕ່ມືດ ໂອ້ຍ ມາຄ່ຳ ແນວບ່າວຜູ້ໄທວ່າຊິລົງເບິ່ງນັ້ນ ວ່າເບິ່ງຮອຍແສດ ສຸດທ້າຍກະລາດມາ ແມ່ນຂອງລາວລືມເດ້ ຕິລາວດອກ ເຖົ້າເດ້ ຕ່າງໆ ກໍເບິ່ງວ່າຫຍັງກ່ຽວໆ ມາທາງນີ້ ມັນບໍ່ແມ່ນໄດ໋ ຫ້ວຍແສດ ໄປຫ້ວຍເປົາ ຫ້ວຍເປົາຄັບ. ໝູກໍໝູໃຫຍ່ນະ ໄປຕຳຫ້ວຍ ໝູຕົວດຽວບັກເຖາະ ຄິວກຸ້ມເລີຍນະ ມັນກິນຫຳມັນ ປານນັ້ນພຸ້ນນະ ເອົາໄວ້ໆ ເດີ ໄວ້ເດີ ເອົາໄວ້ແມ່ ພໍແລ້ວ ພໍແລ້ວ ເອົາໄວ້ ເອົາໄວ້ ມັນບໍ່ໄດ້ຈຸບນ້ຳເລີຍ ບໍ່ຈຸບນ້ຳດອກ ມັນກ່ອນ ແຫ້ງໆ ໂລດ. ເນາະ ສຽງນົກ ສຽງນົກຫຍັງ ກົກກະດົກ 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 ເອີ ບໍ່ແມ່ນເດ້ ໂຕນີ້ ໂຕນັ້ນໂຕນ້ອຍ ໂຕນັ້ນ ນົກກັນ ສີຂຽວ ສີຂຽວຄືກັນ ມັນສັບໂກນບໍ່ ນົກເນາະ ແມ່ນບໍ່? ສັບໝົດ ເວລາເຫັນສັບພວກມັນກໍສັບ ຮຽກສັບໂກນ ນີ້ນະ ສັບກິນຕິນະ. ສັບກິນເລີຍ ສັບປະແນວມັນອີກ. ສັບ ຊິໂທໄປເນາະ. ລອງໃຊ້ນົກ. ກຳບັກຖອກຕົວນີ້. ທີ່ວ່າ ອ້າວ ກະຮອກ ນີ້ ນີ້ຊິໄດ້ ກໍໄດ້ມີແຕ່ຕົວຜູ້ເດ້ ຂ້ອຍໄດ້ ຄືກະຮອກ ຂ້ອຍໄດ້ມັນຄືກັບຕົວແມ່ ບ້ານເຮົາ ກະຮອກລີ້. ແມ່ນ ຮອກລີ້ ຮອກມ່ວນນະ. ກະຮອກລີ້ ນີ້ແຫຼະໃນບ້ານ. ເກີດມາແຕ່ທ້ອງພໍ່ທ້ອງແມ່ກໍມື້ດຽວນະ ຍ່າງໄກກິໂລກິໂລ. ພູ ເຮົາໃກ້ພູນັ້ນແລ້ວ ພູຕົວລົງແຕ່ຫ້ວຍອັນນັ້ນມາຮອດເຂົ້າຕູບ. ເປັນຫຍັງດອກ ທຸກຄົນພາດໄດ້. ທຸກຄົນພາດໄດ້ເນາະ. ບໍ່ ເຮົາເວົ້າບໍ່ຖືກກັນຊື່ໆ. ເຂົາຈະໄປມາຄັ້ງແລກໃນຊີວິດເລີຍເນາະ ມາເຊັ່ນນັ້ນ. ເຖິງຂັ້ນນັ້ນມີເຂົ້າເດ້ ມີເຂົ້າສຸກ ມີເຂົ້າສຸກຫ່ອໜຶ່ງ. ເອົາ ປີ້ງ ປີ້ງ. ໂອ້ຍ ໄປເຜົາກະຮອກ ຢ້ານເມຍທີ່ສຸດເລີຍ. ເດີ ຕົວນຳເຮົາເດີ. ເປັນແຕ່ຮ້ອນ ຍິງກະແຕມັນຊິໃກ້ໆ ຄິດວ່າຊິບໍ່ຖືກ ມັນຍິງເປົ່າ ໂອ້ຍ ມັນກະໄລຍະສັ້ນໆ ກະຖືກຄືກັນ. ນາຍພານ ເຂົ້າຫອມ ໂອເຄ ມາເປົ່າມາເດີ ເຮັດໃຫ້ກິນນະ ມື້ນີ້ແຊບ ເຮັດບໍ່ແຊບກໍເວົ້າເອົາວ່າແຊບເດີ. ໃສ່ປາແດກຂ້າງໃນບໍ່ນີ້? ໂອ້ ມີປາແດກບໍ່ໃຫ້ກິນກໍບໍ່ໄດ້ຫາຍດອກ. ບ້າ ແມງວັດນີ້ບໍ່ຫຼາຍແທ້ໆ ທຳມະດາແມງວັດກໍຄືຕົວດຽວ ແຕ່ວ່າອັນນີ້ເປັນຮ້ອຍ. ມາ ເອົາມາ ມາ ແລ້ວໄດ້ ໄດ້. ນີ້ ອາຫານເຮົາມື້ນີ້ກະມີແກງກະຮອກ ແລ້ວກະລາບນົກ. ໂອ້ຍ ບໍ່ໄດ້ລ້າງໜ້າເດີ ກິນເດີ ເດີ ມາເດີ ມາກິນນຳກັນ ວ່າຊັ້ນວ່າຊີ້ເດີ. ເອົາ ໜຶ້ງເຂົ້າ ເປັນໃດ ບໍ່ສຸກ? ຮະ ບໍ່ສຸກ ກາ ວັນຈັນເດ້ມື້ນີ້ ວັນຈັນ ວັນຈັນ. ມາ ບໍ່ສຸກບໍ່? ວັນຈັນມື້ນີ້ ສຸກເບິດແລ້ວ. ບໍ່ມີຜັກໃສ່ເນາະ. ຜັກສະເມັກເລີຍຫັ້ນແມ່ນບໍ່? ໃຊ່ ບໍ່ແມ່ນ ຄື ໂຕໃດຈະວ່າກິນໄດ້ເອົາມາດູ ຄົນເຮົາຊິຮູ້ຕ່າງກັນເນາະ. ຄົນດຽວເບິ່ງບໍ່ມີຈັກຢ່າງ ເຂົາເບິ່ງ ນີ້ໄວ້ໃກ້ໆຫັ້ນ ລອງເບິ່ງ. ຢ່າເດີ ຖືກໃບຫາງຮ້ອນ ຫາມຄົນມາເຮືອນບໍ່ໄດ້ເດ້ ບໍ່ຄືຫາມໝູຫາມພານເດ້. ບໍ່ໃຫ້ນະຫາມເນາະ ເບື່ອບໍ່? ໄດ້ຫາມຜູ້ດຽວເນາະ ກິນໝົດແກ້ງ ລອງ. ເອົາ ເອົາຄຳໃຫຍ່ເລີຍ ອາພານສີ ຄຳນ້ອຍໂພດ. ບໍ່ ວ່າ ມາ ເອົາເລື່ອງ ເໜັບຕະຫຼອດເລີຍໂບງ ຕາຍແລ້ວ. ໂອ້ຍ ປາເຂົາວາງ ຂອງເຂົາວາງ ແຕ່ກິນມີວາງເທີ ບໍ່ຕົ້ນມັກ ຕົ້ນນ້ຳ ມີຫາງຍາວແລ້ວເນາະ. ຄັກບໍ່ ສູດຂ້ອຍວ່າຊິເປັນຈັ່ງໃດ? ເອົາໄປຫັ້ນ ຄັກ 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 ແຊບຢູ່ ແກງເຂົ້າເບືອກຂອງ ຂ້ອຍຄິດວ່າເຮັດສູດມື້ຄືນ. ຢ່າວ່າບໍ່ຄັກເດີ ຄັນຜູ້ໃດວ່າບໍ່ຄັກ ຜ່ານບໍ່ໄດ້ເຮັດໃຫ້ກິນນະ ເທື່ອໜ້າ. ຄຳໃຫຍ່ກ່ອນ ເຄີຍລະ ຈັ່ງໃດຂ້ອຍກໍກິນຄຳໃຫຍ່ມັນບໍ່ໄດ້ແລ້ວນະ ຈົນຜູ້ເຖົ້າຫັນຫຼັງໃສ່ນີ້. ຂ້ອຍກໍຢາກເຮັດຄຳໃຫຍ່ຢູ່ດອກ ແຕ່ກຳເຂົາຄຳບັກໃຫຍ່ ເອົາອອກມາຄຳນ້ອຍໆ ມັນຕິດມືໝົດ. ມັນຕິດມືເບິດເລີຍ. ອັນນີ້ບໍ່ແມ່ນວ່າອັນໃດ ເຄີຍແຕ່ໃດມາ ແຕ່ຍັງນ້ອຍ ຄົນເຮົາຄືວ່າແຫຼະ ເຮັດອັນໃດໄດ້ແນວນັ້ນ. ຢູ່ເດີແຈ່ວເດີ ຢູ່ເດີ ເຖິງບໍ່ ບໍ່ເມື່ອຍ. ຕົ້ນໝາກແຈ່ວ ມາ ມາແລ້ວ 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 ນີ້ເອົາ ນີ້ໝາກລາບເນາະຂ້ອຍ. ຂະໜາດລາບນົກກະດອກຕົວໜຶ່ງນະ. ຍັງການໜຶ່ງນະ ບ່ວງ ຈັກບ່ວງກະ ສີ່ການເນາະ ຄົບນະ ຫ້າ ຄົບນະ ຫ້າການ. ເວົ້າສະແດງວ່າຕື່ມອີກ ປາກ ສີ່ການນີ້ເຊື່ອງໄວ້ໃນປ່າເລີຍ. ຄົບນະ ຄັນວ່າກິນແລ້ວພຸ້ນເຫັນ ໃນປ່າວ່າເຮົາເອົາມາອີກການໜຶ່ງ. ຈັກ ບ່າວແດງເໜັບຊິແຫ່ໄປຊ່ອງ ນ້ຳກ້ານກະ ລອງເບິ່ງເມນູປີ້ງນີ້. ຢູ່ລຸ່ມເອົາຂຶ້ນມາບໍ່? ຢູ່ລຸ່ມບ່ອນໜຶ້ງເຂົ້າຢູ່ຫ້ວຍ ມີບ່ວງອັນໜຶ່ງເດ້ ຕອນຢູ່ໃນໝໍ້ ເອົາຂຶ້ນແລ້ວນະ. ເປັກ ເປັກ ກັບບ່າວແດງ ເປັກ ພັດໄດ້ ເປັກກັບໄດ້. ລອງໃຫ້ ມັນຍາກອ່ະ ເຈາະເອົາເລີຍ. ອ້າວ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວກະຊິຍ້າຍບ່ອນນອນ. ຕົວໃດທີ່ບ່າວໄທແລງເຮັດຜິດພາດກະຂໍໂທດຂໍອະໄພຫຼາຍໆ. ຈັ່ງໃດກະຝາກກົດໄລ້ ກົດແຊ ແລ້ວກະກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໄທແລງເຮັດຄລິບຕໍ່ໄປ. ເຈີກັນຄລິບໜ້າ. ສະບາຍດີ.